ມື້ນີ້ກໍມາຕະຫຼາດດົງປຸງພີ່ນ້ອງເອີຍ ມາເບິ່ງນີ້ ເພິ່ນມາຂາຍຊີ້ນຂາຍຫຍັງຫຼາຍຢ່າງ. ສະບາຍດີ ສະບາຍດີ FC ບ່າວຄອຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວຄອຍກໍມາຕະຫຼາດຄືເກົ່າພີ່ນ້ອງ ມາເບິ່ງນຳກັນເລີຍນີ້ ມາລຸ້ນນຳກັນເລີຍນີ້. ນີ້ເພິ່ນຂາຍຫຍັງນີ້ ມາເບິ່ງນຳກັນນີ້ ຂາຍຫຍັງນີ້ ຂາຍຊີ້ນນີ້. ຄົນກໍຫຼາຍໆ ພີ່ນ້ອງເອີຍ ຕະຫຼາດວັນອາທິດນີ້. ມາເບິ່ງມາຕິດຕາມກັນ ມາຊົມກັນເລີຍນີ້. ບ່າວຄອຍກໍມາຕະຫຼາດເນາະ ມາເບິ່ງເພິ່ນຂາຍຫຍັງນີ້ ຂາຍຜັກ ຂາຍຫຼາຍຢ່າງພີ່ນ້ອງ. ມີໝາກຄໍ້ ໝາກລິ້ນໄມ້ນີ້ ເພິ່ນຂາຍນີ້. ມາພີ້ກະຂາຍຫຍັງນີ້ ມາເບິ່ງນຳກັນເລີຍ ມາລຸ້ນນຳກັນເລີຍນີ້. ຂາຍເສື້ອຜ້ານີ້ ໝ່ອງນີ້ຊິຂາຍເສື້ອຜ້າພີ່ນ້ອງ ຢູ່ຍ່ານໃຜຍ່ານມັນເລີຍນີ້ ຂາຍເສື້ອຜ້າ ຂາຍໝວກ ຂາຍຫຍັງ ສຳປິເນາະ ຂາຍຄົບສູດນະ. ຕະຫຼາດດົງປຸງເດີພີ່ນ້ອງເດີນີ້ ນີ້ຂາຍເສື້ອຜ້ານີ້. ນີ້ ອັນນີ້ກໍເຈົ້າໜຶ່ງພີ່ນ້ອງ ຂາຍນີ້ກໍເຈົ້າໜຶ່ງອີກນີ້. ຕິດຕາມມາເລື້ອຍໆ ມາເລື້ອຍໆ ພີ່ນ້ອງນີ້. ອັນນີ້ເພິ່ນກໍຂາຍໝາກໄມ້ພີ່ນ້ອງ ຂາຍຂອງກິນຫຼິ້ນນີ້ ໝາກໄມ້ ໝາກຖົ່ວດິນ ຫຼາຍຢ່າງ ໝາກເງາະເນາະ ໝາກນາວ ໝາກກ້ຽງ. ມານີ້ກໍຂາຍຜັກກະຫຼ່ຳ ຂາຍໝາກໄມ້ຄືກັນເນາະ ປະເພດໝາກອຶ ໝາກຫຸ່ງ. ມາເບິ່ງກັນເລີຍນີ້. ອັນນີ້ກໍຮ້ານແມ່ເຖົ້າໄລເນາະ ນີ້ຮ້ານແມ່ເຖົ້າໄລນີ້ກໍຂາຍຫຼາຍຢ່າງເນາະ. ມານີ້ກໍຫຼາຍຮ້ານພີ່ນ້ອງ ຂາຍຫຼາຍຢ່າງນີ້. ນີ້ ບ່າວຄອຍຊິແກງກ້ອງໄປທົ່ວເລີຍເນາະນີ້. ອັນນີ້ກໍເຮຍນ້ອງນີ້ ເຮຍນ້ອງນີ້ກຳລັງຜ່າຫົວໝູຢູ່ພີ່ນ້ອງ ເພິ່ນພັນປົກ ປົກ ປົກຢູ່ນີ້ນີ້. ພັນໄປເລື້ອຍໆ ເພິ່ນເນາະ ເຮຍນ້ອງນີ້ກໍ ເອົ້າ ມາລຸ້ນກັນ. ນີ້ກໍແມ່ເຖົ້າລຽນເນາະ ນີ້ເພິ່ນຂາຍຊີ້ນຂາຍຫຍັງຫຼາຍຢ່າງພີ່ນ້ອງ. ຜູ້ໃດຢາກໄດ້ມາຕະຫຼາດດົງປຸງເດີນີ້ ຕອນເຊົ້າວັນອາທິດ ທຸກວັນທຸກເຊົ້າເລີຍເນາະ ວັນອາທິດທຸກເຊົ້າວັນອາທິດ ແມ່ນໄດ້ຂາຍຕັ້ງແຕ່ເຊົ້າໆ ຮອດປະມານຢູ່ 9 ໂມງພີ່ນ້ອງ 9 ໂມງ ຫຼື 10 ໂມງ ເພິ່ນໄດ້ປິດຕະຫຼາດນີ້ເນາະ ຕະຫຼາດວັນອາທິດນີ້ເນາະ. ຫຼາຍຄົນຢູ່ມາຂາຍ ຫຼາຍຄົນມາຕິດຕາມນຳເລີຍເນາະ ຫຼາຍຄົນເດ້ພີ່ນ້ອງເອີຍ. ເບິ່ງນີ້ ມີໝາກໜອກໝາກນາວ ມີຫຼາຍຢ່າງ ເພິ່ນຂາຍໝາກອຶ ປາ ແມ່ນຫຍັງນີ້ ຫຼາຍຢ່າງ. ຜູ້ໃດຢາກໄດ້ມາຊື້ເອົານີ້ ທາງນີ້ເພິ່ນຂາຍ ເພິ່ນຂາຍທຸກວັນອາທິດເນາະພີ່ນ້ອງ. ມາເບິ່ງນຳກັນເລີຍນີ້ ນີ້ ນີ້ ອັນນີ້ກໍມີຂາຍນີ້ ນີ້ ອັນນີ້ກໍເຈ້ປັງເພິ່ນເນາະ ຂາຍໝາກກ້ວຍ ຂາຍຫຍັງຫຼາຍຢ່າງ. ອັນນີ້ເຈ້ແລນີ້ ອັນນີ້ ນີ້ ເຫັນບໍ່ພີ່ນ້ອງນີ້. ອັນນີ້ກໍແມ່ເຖົ້ານ້ອຍຄົນງາມ ອັນນີ້ນະ ນີ້ ເພິ່ນຈະຂາຍຫຍັງນີ້ ຂາຍຜັກພາຍພີ່ນ້ອງ. ເພິ່ນຈັບຈຸບໆຈິບໆຢູ່ໄດ໋ເພິ່ນນີ້ນະ ຄົນງາມເນາະ. ໂອ້ ຫຼາຍຢ່າງຂາຍນີ້. ມາພີ້ກໍຮ້ານເສື້ອຜ້າອີກພີ່ນ້ອງນີ້ ມາຕິດຕາມກັນເລີຍນີ້. ບ່າວຄອຍຊິພາຍ່າງມາເບິ່ງນີ້ ຮ້ານເສື້ອຜ້າອີກນີ້ ສວຍໆ ໃຜຢາກໄດ້ ມາຕະຫຼາດວັນອາທິດພີ່ນ້ອງເອີຍ ທີ່ດົງພຸງເນາະ. ບ່າວຄອຍກໍມາເລາະເມື່ອຍເລາະຕະຫຼາດ.